ທັກທາຍກັນເຊັ່ນເຄີຍທຸກຄົນ. ມາພົບພໍ້ກັບຂ້ອຍຄືເກົ່າມື້ນີ້ກະ ມື້ນີ້ຂຶ້ນນ້ຳດີທຸກຄົນ. ຫຼັງຈາກມື້ວານນີ້ເຮົາໄດ້ເຈາະຜູກແຂນແຮງເກີນໄວ້ເປັນບາງສ່ວນແລ້ວເນາະ. ສ່ວນວ່າເຮົາເຈາະ ເຮົາຈົບໝົດແລ້ວ 20 ຫ້ອງ. ນີ້ແຫຼະ ມື້ນີ້ມານຳເລີຍທຸກຄົນເອີຍ. ນ້ຳດີຢູ່ນີ້ເປັນ PPR ເດ້ ເຮັດງານກໍບໍ່ໄດ້ຍາກດອກທຸກຄົນເອີຍ. ເພາະວ່າຈັບເຄື່ອງເຊື່ອມໂລດເນາະ ມັນບໍ່ຄືໃສ່ກາວທາເປື້ອນຕົນເປື້ອນໂຕທຸກຄົນເອີຍ. ງານ PPR ກໍເຮັດງ່າຍແດ່ຈັກໜ້ອຍທຸກຄົນເອີຍ ເພາະວ່າມັນກໍສະບາຍເນາະ ເຮົາບໍ່ໄດ້ທາອອກທາກາວ ມີຈັບເຄື່ອງແລ້ວກໍເຊື່ອມເລີຍ. ນີ້ແຫຼະງານ ເຮັດໄດ້ເຄິ່ງມື້ທຸກຄົນ ກຳລັງໄດ້ 10 ຫ້ອງຕອນນີ້. ສອງຄົນເດີເຊື່ອມຊ່ອຍກັນເນາະ ເດີນຊ່ອຍກັນ ເດີນຕ້ອງເພື່ອນເນາະ. ທັກທາຍກັນເຊັ່ນເຄີຍທຸກຄົນ ມາພົບພໍ້ກັບຂ້ອຍຄືເກົ່າມື້ນີ້ກະ ມື້ນີ້ຂຶ້ນນ້ຳດີທຸກຄົນ. ຫຼັງຈາກມື້ວານນີ້ເຮົາໄດ້ເຈາະຜູກແຂນແຮງເກີນໄວ້ເປັນບາງສ່ວນແລ້ວເນາະ. ສ່ວນວ່າເຮົາເຈາະ ເຮົາຈົບໝົດແລ້ວ 20 ຫ້ອງ. ນີ້ແຫຼະ ມື້ນີ້ມານຳເລີຍທຸກຄົນເອີຍ. ນ້ຳດີຢູ່ນີ້ເປັນ PPR ເດ້ ເຮັດງານກໍບໍ່ໄດ້ຍາກດອກທຸກຄົນເອີຍ. ເພາະວ່າຈັບເຄື່ອງເຊື່ອມໂລດເນາະ ມັນບໍ່ຄືໃສ່ກາວທາເປື້ອນຕົນເປື້ອນໂຕທຸກຄົນເອີຍ. ງານ PPR ກໍເຮັດງ່າຍແດ່ຈັກໜ້ອຍທຸກຄົນເອີຍ ເພາະວ່າມັນກໍສະບາຍເນາະ ເຮົາບໍ່ໄດ້ທາອອກທາກາວ ມີຈັບເຄື່ອງແລ້ວກໍເຊື່ອມເລີຍ. ນີ້ແຫຼະງານ ເຮັດໄດ້ເຄິ່ງມື້ທຸກຄົນ ກຳລັງໄດ້ 10 ຫ້ອງຕອນນີ້. ສອງຄົນເດີເຊື່ອມຊ່ອຍກັນເນາະ ເດີນຊ່ອຍກັນ ເດີນຕ້ອງເພື່ອນເນາະ.